ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ຢາກຈະຂໍທຳຄວາມເຂົ້າໃຈໃຫ້ແກ່ອອກຕົນຍາດໂຍມເນາະ ເປັນຫຍັງພຸດທະສາສະໜາຈຶ່ງເປັນສາກົນ? ຄຳວ່າພຸດທະສາສະໜາ ໝາຍເຖິງຄຳສັ່ງສອນຂອງພຸດທະເຈົ້າ 84,000 ພະທຳມະຂັນ ມາລວມລົງຢູ່ໃນສາມ ມາລວມຢູ່ໃນສາມ ໜຶ່ງ ສັບພະປາປັດສະອະກາລະນັງ ການບໍ່ເຮັດຄວາມຊົ່ວ ຫຼື ບາບອະກຸສົນທັງຫຼາຍທັງປວງ ທັງທາງກາຍ ວາຈາ ແລະ ຈິດໃຈ. ສອງ ກຸສະລະສູປະສຳປະທາ ສ້າງແຕ່ຄວາມດີ ສ້າງແຕ່ຄຸນຄວາມດີ ສ້າງແຕ່ຄຸນປະໂຫຍດຕົນ ປະໂຫຍດຜູ້ອື່ນ ປະໂຫຍດສັງຄົມ ປະໂຫຍດປະເທດຊາດ ຫຼື ປະໂຫຍດແກ່ໂລກ ທາງກາຍ ທາງວາຈາ ແລະ ຈິດໃຈ. ສະຈິດຕະປະລິໂຍທະປະນັງ ເອຕັງພຸດທານະສາສະນັງ ຝຶກຝົນຫຼໍ່ຫຼອມແນວຄິດຈິດໃຈຂອງຕົນໃຫ້ບໍລິສຸດສະອາດ ໃຫ້ທ່ຽງໝັ້ນ ໃຫ້ເກີດສະມາທິ ໃຫ້ເກີດປັນຍາ. ທັງສາມຢ່າງນີ້ຫັ້ນ ມະນຸດໃນໂລກນີ້ ຖ້ານຳເອົາໄປປະພຶດປະຕິບັດແລ້ວ ໂລກນີ້ຈະກາຍເປັນສະຫວັນ. ເພາະສະນັ້ນ ຄຳສອນຂອງພະພຸດທະເຈົ້າ 84,000 ພະທຳມະຂັນ ພຸດທະບວກສາສະນະ ສາສະນະແປວ່າຄຳສອນ ພຸດທະແມ່ນພະພຸດທະເຈົ້າ ຄຳສອນຂອງພະພຸດທະເຈົ້າ ທີ່ເປັນສາກົນ ບໍ່ວ່າຈະປະເທດໃດ ເຮັດດີ ເວົ້າດີ ຄິດດີ ບໍ່ວ່າລັດທິໃດ ມັນເປັນສາກົນ. ກໍຂໍຂອບໃຈແມ່ອິນລະວັນ ເພິ່ນປະກອບໃຫ້ແລ້ວນັ້ນ ເພິ່ນຊົມເຊີຍ ເພິ່ນເຫັນຄວາມສຳຄັນ. ອັນນີ້ປະເທດຍີ່ປຸ່ນ ເກີດຢູ່ປະເທດຍີ່ປຸ່ນ. ເປັນຫຍັງຈຶ່ງເກີດຢູ່ປະເທດຍີ່ປຸ່ນ? ເພາະວ່າປະເທດຍີ່ປຸ່ນເກີດສົງຄາມໂລກ ເຫັນພິດໄພ ເຫັນພິດໄພຕົວນັ້ນ. ອາຈານກຸຍເສ ອາດຕະມາກໍເຄີຍໄດ້ໄປປະຊຸມພຸດທະສາສະໜາເພື່ອສັນຕິພາບໂລກ ຢູ່ຍີ່ປຸ່ນ ແລ້ວກໍຢູ່ເກົາຫຼີອີກ ພຸດທະສາສະໜາເພື່ອສັນຕິພາບໂລກ ເພື່ອດຶງເອົາຄຳສອນຂອງພະພຸດທະເຈົ້ານີ້ກະຈາຍໄປໃຫ້ທົ່ວໂລກນີ້. ແຕ່ວ່າເຮົາເບິ່ງແລ້ວນະ ໃນເມື່ອສັງຄົມໂລກຂະຫຍາຍໂຕ ເສດຖະກິດຂະຫຍາຍໂຕ ມັນເບິ່ງແລ້ວມັນເອົາບໍ່ຢູ່ເດ້ ມັນເອົາບໍ່ຢູ່. ຄວາມເຫັນແກ່ຕົວ ຄວາມເອົາລັດເອົາປຽບກັນ ຄວາມໂລບມັນສູງຂຶ້ນ. ພະພຸດທະເຈົ້າຕັດສະຮູ້ແລ້ວ 4-5 ປີ ບໍ່ມີບັນຫາຫຍັງເລີຍ. ໄປຮອດ 45 ປີ ຕັ້ງສິກຂາບົດ 227 ເປັນກົດລະບຽບ ເປັນຂໍ້ບັງຄັບ ເປັນຂໍ້ອະນຸຍາດ ທີ່ພະສົງລ່ວງລະເມີດເຮັດຜິດ. 45 ປີ ນາງພິກຂຸນີ 311 ຂໍ້ ຖ້າປຽບທຽບທາງໂລກເອີ້ນວ່າກົດໝາຍນະ ພຽງ 45 ປີເດ້. ອັນແມ່ອອກເປັນນາງພິກຂຸນີມາບວດ 311 ຂໍ້ ພະສົງ 227 ພຽງ 45 ປີ. ບັດນີ້ມັນ 2567 68 ຊິເຂົ້າລະ. ສັງຄົມໂລກນີ້ນະ ຄວາມໂລບ ຄວາມເຫັນແກ່ຕົວ ຄວາມເອົາລັດເອົາປຽບ ມັນສູງຂຶ້ນຖ້ວມຂີ້ເມກວ່າ. ເພາະສະນັ້ນ ເພິ່ນຈຶ່ງຕັ້ງຕົວນີ້ຂຶ້ນ ເພື່ອຮ່ວມມືກັນ ເອົາສິນເອົາທຳຄືພວກເຮົານີ້ແຫຼະ. ເປັນຫຍັງເຂົາຍົກຍ້ອງປະເທດລາວເຮົາ? ເພາະເຮົາຍັງຖືສິນຖືທຳຢູ່, ແຕ່ງຕົວກໍງາມ, ການເວົ້າກໍງາມ, ຈິດໃຈກໍງາມນີ້ ເພາະພຸດທະສາສະໜາເດ້, ເພາະພຸດທະສາສະໜາ. ເພາະສະນັ້ນ ຖ້າທົ່ວໂລກນຳອອກໄປນະ ສັນຕິພາບເກີດ. ອັນນີ້ຄືອັນເພິ່ນຕັ້ງອັນວັນສາກົນແຫ່ງໂລກນີ້ ເຮົາໄດ້ມາສະຫຼອງ, ເຮົາມາຊົມເຊີຍ, ມາຊຸກຍູ້, ມາອຸ້ມຊູ ໃຫ້ມັນດີຂຶ້ນ, ດີຂຶ້ນ. ນີ້ ຫຼາຍໆປະເທດເນາະ ລະດົມກັນ ກໍເຮັດໃຫ້ໂລກນີ້ມັນເຢັນລົງ. ແລະ ພ້ອມດຽວກັນນັ້ນ ໃນໂອກາດນີ້ກໍ ເຮົາກໍມາສະເຫຼີມສະຫຼອງຕ້ອນຮັບປີໃໝ່ລາວເຮົາ. ປະເພນີບຸນປີໃໝ່, ວັດທະນະທຳບຸນປີໃໝ່ ມັນມີຄວາມສຳຄັນ. ອັນໜຶ່ງເປັນວັນລວມຍາດ, ສອງເປັນວັນສະແດງຄວາມກະຕັນຍູຕໍ່ຜູ້ສູງອາຍຸ. ນີ້ຄືເຫດໃນໄລຍະນີ້ ຄວາມສະແດງກະຕັນຍູຕໍ່ຜູ້ສູງອາຍຸ. ພະອາຈານກໍເອົາພະເຖລະມາສົມມາຄາລະວະ ລູກເຕົ້າເຫຼົ່າຫຼານ ວັນສຳຄັນນີ້ກໍມາສົມມາຄາລະວະພໍ່ແມ່ ພະນັກງານທັງຫຼາຍທັງປວງ ສົມມາຄາລະວະການນຳຂອງເຮົາ. ມັນເປັນປະເພນີອັນດີງາມນະ. ມື້ນີ້ອາຈານອະທິປະໄຕ ຫົວໜ້າຫ້ອງການເພິ່ນປະຍຸກເຂົ້າກັນ ຍິງປືນລູກດຽວ ໄດ້ນົກສອງໂຕສາມໂຕ. ຂໍຊົມເຊີຍ ຂໍຊົມເຊີຍເນາະ. ເອົາກັນເລື່ອງໃນໂອກາດ ເອົາມາສະເຫຼີມສະຫຼອງວັນສາກົນຂອງພຸດທະສາສະໜາ ແລະ ວັນເລີ່ມຕົ້ນປີໃໝ່ລາວນີ້ ອາດຕະມາກໍຕາງໜ້າໃຫ້ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ ຕາງໜ້າໃຫ້ຄູບາອາຈານທັງໝົດ ອວຍພອນໄຊໃຫ້ການນຳພັກລັດ ອອກຕົນຍາດໂຍມ ທີ່ມານີ້ກໍດີ ບໍ່ໄດ້ມານີ້ກໍດີ ກໍຂໍໃຫ້ມີຄວາມສຸກຄວາມຈະເລີນ ຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ທຸກໆອົງ ທຸກໆຄົນ ທຸກໆທ່ານດ້ວຍເທີ້ນ.